ອ້າວ ສະບາຍດີ ສະບາຍດີເນາະ ມື້ນີ້ເນາະ. ໂອ້ ຫາກະຕື່ນນອນທຸກຄົນ. ເມື່ອຄືນນີ້ຝັນເຫັນໝູ່ເກົ່າ ໂອ້ຍ ຄິດຮອດຕອນຮຽນໜັງສືວ່າ ວ່າ ຄິດໃນໃຈ ໂອ້ຍ ຊິອອກໃຫ້ຫຍັງ ອອກຮຽນວ່າ. ໂອ້ ເສຍດາຍ ມັນເຫັນໝູ່ ຝັນວ່າຮອດອັນມື້ເຂົ້າໂຮງຮຽນມື້ແລກ ວ່າຊິໄປໂຮງຮຽນນຳໝູ່ ແຕ່ລືມໄປວ່າອັນເພິ່ນເອົາລາຍຊື່ເຮົາອອກລະ ກະເລີຍວ່າບໍ່ໄດ້ໄປເຂົ້າໂຮງຮຽນນຳໝູ່ຊ້ຳ. ມື້ນີ້ຊິມາລອງອັນນັ້ນເນາະທຸກຄົນເນາະ ຊິມາລອງອັນ Reaper ເນາະ ເປັນ Audio Sample ຂອງ Reaper ເອງເນາະ ອັນນີ້ເນາະ. ພື້ນຖານຂອງມັນເລີຍນະນີ້ເນາະ ມັນຊິມີສຽງອັນປະມານ 10 ປາຍສຽງ 11 ສຽງ ເອົາໄວ້ຫຼິ້ນຄາຣາໂອເກະນະ ເປີດຄາຣາໂອເກະ ແບບເອົາ MIDI ມາເປີດ. ເບິ່ງ Channel 1 Channel 1 ນີ້ແມ່ນສຽງປຽໂນ. ມາເບິ່ງ Channel 2 ບັດນີ້ມາຟັງ Channel 3. Channel 3 ເປັນສຽງຄອດ ໜ້າຈະບໍ່ຄືເວີຍ. ມັນຢາກໜັງແຮງເບິດ ຈະໄດ້ເອົາສຽງລົງອີກ. ມັນ Channel 4 ນີ້ເປັນກີຕາໂຊໂລ ກີຕາກິງໂຊໂລ. Channel 5 ເປັນກີຕາໄຟຟ້າ. ບາດນີ້ Channel 6 ໂອ້ ຄອມບໍ່ຢາກແຮງປານໃດນະທຸກຄົນ ມັນຢາກກະຕຸກໄປ ເພາະວ່າເຮົາເຮັດຫຼາຍສຽງແລ້ວມັນສຽງຢາກກະຕຸກ. ບາດນີ້ Channel 6 ສຽງ Brass ເອົາມາແຕ່ Logic ນະ ຕົວນີ້ ບໍ່ຢາກຄັກປານໃດ. ບາດນີ້ອັນນີ້ແມ່ນສຽງແຊັກ. ສຽງແຊັກເອົາມາຈາກ Logic ຄືກັນ. ເຢີ ມື້ນີ້ມັນຄືສຽງແຕກອອກມາ ມື້ວານນີ້ຄືສຽງດີຢູ່. ອັນນີ້ກໍສຽງຄຸຍເອົາມາແຕ່ Logic ຄືກັນ. ບາງເທື່ອສຽງມັນແຕກ ຢາກມັນແຕກຫຍັງວະ. ບາດນີ້ Channel 10 Channel 10 ເປັນສຽງກລອງ ສຽງກລອງເອົາມາຈາກ Logic ເຊັ່ນກັນ. ເວລາເປີດນີ້ ມັນຊິໄດ້ແຕ່ແບບນີ້ເວີຍ. ເປີດນີ້ກົດຈັ່ງຊີ້ໄດ້ ປິດ ປິດ. ອັນນີ້ແມ່ນໂຕຢຽບ ອັນນີ້ແມ່ນໂຕຕີ ໂຕ close hi-hat. ອັນເຮົາກົດອັນ close hi-hat ອັນຄ້າງໄວ້ນີ້ ແລ້ວເຮົາມາເປີດໂຕອັນ hi-hat ເປີດນີ້ ເຮົາຕ້ອງກົດຍາວໆ ມັນຈຶ່ງດັງຍາວ ເຮົາກົດສັ້ນມັນກໍດັງສັ້ນຈັ່ງຊີ້ ຊີ້ເນາະ. ນີ້ ເວລາເຮົາປ່ອຍມັນຈຶ່ງຕີຍາວໄດ້ ຈັ່ງຊີ້. ມັນແປກ ມັນເຮັດໄດ້ແຕ່ແນວນີ້ຫວາ. ແລ້ວກະອັນ Channel ຕໍ່ໄປ ອັນນີ້ນີ້ເປັນສຽງອັນຫຍັງເນາະ ແຕ່ຂ້ອຍເອີ້ນວ່າຊໍຊະ ເພາະມັນສຽງຄ້າຍຄືຊໍ ແຕ່ວ່າເອົາມາແຕ່ Logic ຄືກັນ. ຕົວນີ້ມັນເປັນສຽງໄວໂອລິນ ຫຼືວ່າອີ່ຫຍັງແຫຼະ ຫຼືວ່າທຣອມໂບນແຫຼະ ຂ້ອຍກໍບໍ່ຈື່. ເອີຍ ໜ້າຈະແມ່ນອັນ ຜູ້ໃດຟັງອອກກໍລອງຟັງເບິ່ງເນາະ ແຕ່ວ່າສຽງມັນເທົ່າຄືສຽງທຣອມໂບນນີ້. ສຽງໂນ້ດຕໍ່ມາເປັນສຽງແຄນ. ທຸກໆຢ່າງເປັນເລເຢີດຽວເບິດທຸກຢ່າງ ແບບເຮັດແບບປະຢັດຫັ້ນນະ. ເຮັດແຕ່ສູງສຸດ ຮອດແຕ່ໂນ້ດໂດນີ້ແຫຼະ ແລ້ວກໍຕ່ຳສຸດແຕ່ຮອດໂນ້ດນີ້. ສະເພາະສຽງແຄນ ພວກສຽງໂຊຫຍັງ ມັນຈະມີອັນ ໂນ້ດຈະບໍ່ໃຊ້ຫຼາຍ ເພາະວ່າເຮົາຈະຫຼິ້ນໄປຫຼິ້ນມາແຕ່ແຖວນີ້. ແລ້ວກໍມີສຽງກອງກີຕາແບບເຮັດໄວ້ອັນ ເອົາໄວ້ຫຼິ້ນແບບຕີກອງກີຕາ. ເອົາ ກໍປະມານນີ້ເນາະທຸກຄົນເນາະ. ສຸດທ້າຍ ໃຜມີຂໍ້ມູນດີໆທີ່ຈະບອກກ່ຽວກັບແຊນແນວ ວ່າແຕ່ລະແຊນແນວຄວນໃຊ້ສຽງຫຍັງແດ່ເນາະ ກໍສາມາດບອກເພີ່ມເຕີມໄດ້ເນາະທຸກຄົນເນາະ. ຢາກໃຫ້ໃຊ້ສຽງຫຍັງ ໃຊ້ແຊນແນວຫຍັງ ພິມບອກໄດ້ເດີທຸກຄົນເດີ. ຂອບໃຈທຸກຄົນ ຝາກຕິດຕາມ ຝາກແຊໃຫ້ແດ່ເນາະທຸກຄົນເນາະ.